ໄປເບິ່ງໄຮໄລຫຍໍ້ໆຂອງທາງດ້ານນ້ອງໂອ ຫຼືວ່າ ສຸກັນ ໄຕປັນຍະວົງ ນັກມວຍລາວເຮົາ ໄດ້ຊົກກັບທາງດ້ານ ເປໂດ ມາດູຄິນ ນັກມວຍຈາກປະເທດການາດາເນາະ ໃນລາຍການຢູ່ທີ່ປະເທດການາດາເນາະ. ມາເບິ່ງຈັງຫວະນີ້ ສ່ວນຫຼາຍນ້ອງໂອເນາະ ອອກໝັດຊ້າຍເຂົ້າໜ້າອີກແລ້ວ ອັບເປີຄັດໜຶ່ງໝັດ ເດີນໜ້າລຸຍຕັ້ງແຕ່ຍົກທຳອິດໄດ້ສອງໝັດ ເຂົ້າມຸມໃນ ຕີໄດ້ມາເຂົ້າອີກຄັ້ງໜຶ່ງ ຕີເຂົ້າ ຕີເຂົ້າ ຕີເຂົ້າອີກຄັ້ງໜຶ່ງ ໄດ້ດອກ ນ້ອງໂອໃນມຸມສີແດງເນາະ ນວມສີແດງນະ ສ່ວນວ່າເປໂດ ນັກມວຍຈາກເມັກຊິໂກ ມຸມສີຟ້າ. ເບິ່ງກັນຫຍໍ້ໆເນາະ ນີ້ແມ່ນຍົກທີໜຶ່ງເນາະ. Sukan pressing forward, looking for perhaps an elbow is what it seems like. Slick to get in nice and close and land that sharp, sneaky elbow is what I'd imagine he's trying to do. There it is. There it is. There's the elbow. It connected that time right on the skull of Pedro. We'll see when they disengage from this Corners. ມາຕໍ່ກັນທີ່ຍົກທີສອງເນາະ ນ້ອງໂອຍັງເດີນໜ້າລຸຍອີກຄັ້ງໜຶ່ງ ເຈີໝັດສວນ ສອກເຂົ້າໄປ ສອກແບບຖາກນະ ວົງໃນມັນຕີໄດ້ໝົດນ້ອງໂອເນາະ ເຂົ້າ Helping him score much of his own, but it's definitely helped to neutralize that left elbow of the Laotian fighter so far. ຊ້າຍແຢັບນີ້ອັນຕະລາຍດີເນາະ. Good movement by Sukan there to avoid that leg kick. ຂວາແຢັບມາ Pedro very, very aware of the imminent risk of that left elbow. ກໍຖືນ້ອງໂອຄຸມເກມໄດ້ຫຼາຍ Keeping that right guard high, keeping his eyes open, keeping himself postured in a way where he can possibly see it coming, predict it, and defend it. Landing some good leg kicks though, I'd say, this round. ເບິ່ງກັນຫຍໍ້ໆເນາະ ໃນແຕ່ລະຍົກເນາະ ເບິ່ງຊ່ວງສຳຄັນ. Absolutely. ມຸມໃນຕີໄດ້ໝົດເນາະ ທາງດ້ານນ້ອງໂອເນາະ ກອດກັນເຂົ້າໄດ້ ສ່ວນວ່າທາງດ້ານນັກມວຍອີຣານ ຂໍອະໄພ ນັກມວຍຈາກເມັກຊິໂກ ມັນຕີຍາກເນາະ ເວລາກອດຈັ່ງຊີ້ເບັນອອກເຂົ້າ ອອກເຂົ້າລຳບາກ. Straightening his arms a bit to create space and landing some nice round knees. ກໍຈົບໄປຍົກທີສອງ ເອົາຫຍໍ້ໆເນາະ. Both fighters approaching cautiously here. Have not seen an elbow yet. Not an effective one, at least, from Sukan. Sukan's backing him up slightly. ມາຕໍ່ຍົກທີສາມເນາະ ນ້ອງໂອຖີບຈັງຫວະນີ້ ເຕະອີກຄັ້ງໜຶ່ງເນາະ. ນີ້ ໂອ້ ເຕະມັນນີ້ເຂົ້າເນາະ ເຂົ້າເປົ້າກ່ອນ ສາຍເຂົ້າວົງໃນ ຕີເຂົ້າ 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 ໂອ້ ເນາະ ຕີໄດ້ທຸກສະຖານະການເນາະ ປະສົບການນີ້ເຫຼືອໆ. ກຳມະການສັ່ງໃຫ້ຊົກ ຕີ ຊ້າຍເຂົ້າໄປ ຟັດວຽງ. ກຳມະການວ່າຈັ່ງໃດ ແຍກອອກ. ໃສ່ກຳມະການຍິງເນາະ. ນີ້ກໍເປັນຍົກທີສາມ ຍົກສຸດທ້າຍກັນນະ ຕີກັນສາມຍົກນະ ເປັນທ້າຍໆຍົກກັນລະ. ຕີ ກໍຖືວ່າເອົາຫຍໍ້ໆເນາະ ນີ້ເປັນຜົນການຕັດສິນເລີຍ ຊົກກັນສາມຍົກ ຕ່າງຝ່າຍຕ່າງໝັ້ນໃຈ. ມາເບິ່ງກຳມະການຈະຊູໃຫ້ໃຜເປັນຝ່າຍຊະນະ. ນ້ອງໂອເອົາຊະນະໄປເນາະ ນ້ອງໂອ ສຸກັນ ໄຕປັນຍະວົງ ນັກມວຍຈາກລາວເຮົາ ຊະນະທາງດ້ານ ເປໂດ ມາໂລຄິນ ນັກມວຍຈາກປະເທດເມັກຊິໂກໄປນະ. ເອົາຊະນະຄະແນນໄປເນາະ ເຖິງວ່າຈະບໍ່ມີການນັອກເກີດຂຶ້ນ. ນີ້ເພິ່ນຈະມີການມອບສາຍແອວແຊ້ມເນາະ ລາຍການພິເສດ. International Multi Arts 2025 ຢູ່ທີ່ປະເທດການາດານະ. ສ່ວນວ່ານັກມວຍລາວເຮົາຍັງອີກສອງຄົນນະ ກໍຄືທາງດ້ານກ້ອງໂພໄຊ ແລະກະກ້ອງຊາຍແດນນະ. ໃນຜົນອາດຈະມີການອັບເດດໃຫ້ຕື່ມກັນແລ້ວກັນເນາະ. ຂອບໃຈວິດີໂອຈາກຝ່າຍຈັດການແຂ່ງຂັນນະ ແລະກະມີການຖ່າຍທອດສົດຢູ່ທີ່ເພຈຂອງສະຫະພັນມວຍລາວແຫ່ງຊາດ. ຂອບໃຈເປັນຢ່າງສູງເລີຍ.